ມີຂັນແຕ່ງ ເອົາກຳລັງມາ ໃນວັນນີ້ວັນທີ 3 ເດືອນ 5 2025 ເວລາ 5 ໂມງ 00 ມີກຸ່ມຄົນບໍ່ດີມາຕ້ອມ ມາຕີປ້ອມກູຢູ່ນັ້ນແຫຼະ ປ້ອມກູບັນຊານີ້ແຫຼະ ປ້ອມສັນຫຼວງ ປ້ອມ 1 ປ້ອມ 2 ປ້ອມ 3 ແລ້ວນີ້ສັດຕູມັນພົບແດນຕົວໃດກໍບໍ່ຮູ້ແຫຼະ ມັນຂ້າມຝັ່ງໄທກໍບໍ່ຮູ້ເນາະ ຊຸມື້ແຕ່ວ່າອ້າຍນ້ອງບາດເຈັບສອງສະຫາຍຊື່ໆ ແຈ້ງໃຫ້ຮູ້ນຳກັນເດີ ແນວນັ້ນແຫຼະ. ເກີດເຫດດ່ວນລະດັບຊາດ, ມີກອງກຳລັງບໍ່ຊາບຝ່າຍບຸກໂຈມຕີປະມານສອງເຖິງສາມປ້ອມຂອງທະຫານ ຢູ່ຄ້າຍພູຜາມົນ ເມືອງປາກທາ ແຂວງບໍ່ແກ້ວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ຂ້ອຍໃນຊ່ອງຄວາມເຊື່ອ. ມື້ນີ້ເປັນເຫດການຈິງທີ່ເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ, ເຊິ່ງແຕ່ນ້ອຍທ້າວໃຫຍ່ ຖ້າຈຳຄວາມບໍ່ຜິດ ກໍຄືແຕ່ກ່ອນເນາະ ໂດ່ງດັງຢູ່ທາງເຂດເສັ້ນທາງພູຄູນ ຕອນນັ້ນຂ້ອຍອາຍຸ 6-7 ປີ ແລ້ວມັນຜ່ານມາເປັນເວລາ 20 ປາຍກວ່າປີ ເຫດການແບບນັ້ນມັນບໍ່ເຄີຍເກີດຂຶ້ນ. ແຕ່ວ່າມາມື້ນີ້ມັນເກີດເຫດແບບນັ້ນຂຶ້ນອີກແລ້ວ. ມີກຸ່ມກ້ອນກຳລັງບໍ່ຊາບຝ່າຍ ທ່ານຜູ້ຊົມ ບຸກເຂົ້າມາໂຈມຕີຄ້າຍທະຫານຂອງປະເທດລາວຂອງພວກເຮົາ ຢູ່ທີ່ຄ້າຍພູຜາມົນ ເມືອງປາກທາ ແຂວງບໍ່ແກ້ວ ປະທະກັນກັບກຸ່ມຄົນຮ້າຍເນາະ. ຍັງບໍ່ທັນມີຂໍ້ມູນທີ່ຊັດເຈນວ່າເປັນກຸ່ມໃດ. ໃນມື້ຄືນນີ້ ມັນໝາຍຄວາມວ່າຄ່ຳຄືນຂອງວັນທີ 3 ມີທະຫານໄດ້ຮັບບາດເຈັບ ນຳສົ່ງໂຮງພະຍາບານເນາະ ນຳສົ່ງໂຮງໝໍເມືອງ. ສ່ວນສາເຫດເປັນເພາະອີ່ຫຍັງນັ້ນ ຍັງບໍ່ມີຜູ້ໃດເປີດເຜີຍເທື່ອ. ອັນນີ້ຄືຮູບພາບຄວາມບາດເຈັບຂອງກອງທະຫານ ແລະ ນອກຈາກນັ້ນ ທ່ານຜູ້ຊົມ ມີຮູບພາບການເຄື່ອນໄຫວນີ້ແລ້ວ ກໍຍັງມີຮູບພາບຄົນທີ່ຢູ່ທາງແຂວງບໍ່ແກ້ວ ອອກມາເປີດເຜີຍໜ້າຕາເຖິງທະຫານຜູ້ທີ່ເສຍສະຫຼະເລືອດເນື້ອເພື່ອຊາດໃນຄັ້ງນີ້ ເຫັນບໍ່ລະ? ສະແດງວ່າຂ່າວຄາວຂໍ້ມູນໂຕນີ້ ມັນບໍ່ແມ່ນຂໍ້ມູນຂ່າວປອມເປັນແທ້ແນ່ນອນ ທ່ານຜູ້ຊົມເນາະ. ແລ້ວມັນສອດຄ່ອງກັນ ມື້ວັນທີ 3 ນີ້ ເຈົ້າເມືອງເມືອງບໍ່ແຕນ ແຂວງໄຊຍະບູລີ ທີ່ຢູ່ຕິດກັນກັບແຂວງບໍ່ແກ້ວ ກໍໄດ້ອອກແຈ້ງການໃຫ້ທັງເມືອງບໍ່ແຕນ ທະຫານເມືອງບໍ່ແຕນ ໃຫ້ລະມັດລະວັງ ກຳຊັບໃຫ້ນາຍບ້ານ ແລະ ກອງຫຼອນພາກັນເວນຍາມ. ເພາະວ່າຫຍັງ? ບໍ່ແຕນກໍຢູ່ຕິດກັບຊາຍແດນປະເທດໄທ, ເມືອງປາກທາກໍຢູ່ຕິດຊາຍແດນປະເທດໄທເຊັ່ນດຽວກັນ. ເຊິ່ງມັນເປັນເມືອງຕິດກັນ, ເປັນແຂວງຕິດຊາຍແດນ. ເຫດການມັນເກີດຂຶ້ນຢູ່ທາງແຂວງບໍ່ແກ້ວເນາະ. ມັນເປັນຫຍັງ? ຂ້ອຍຈະພາທຸກຄົນມາວິເຄາະເບິ່ງ ທ່ານຜູ້ຊົມ. ໃນຊ່ວງອາທິດທີ່ຜ່ານມານີ້ ຢູ່ແຂວງບໍ່ແກ້ວ ກໍໄດ້ສະກັດກັ້ນກຸ່ມຄົນບໍ່ດີທີ່ຄ້າຂາຍສິ່ງເສບຕິດ ຈົນວ່າເຕັມລົດດ້າມຄັນໜຶ່ງ ທ່ານຜູ້ຊົມ, ເຕັມລົດດ້າມຄັນໜຶ່ງ. ຖ້າກໍລະນີວ່າມັນເລັດລອດເຂົ້າມາໃນປະເທດເຮົາໄດ້, ເປົ້າໝາຍມັນອາດຈະເຂົ້າສູ່ປະເທດໄທ. ເພາະທີ່ຜ່ານມາເສັ້ນທາງຂົນສົ່ງຫຼັກຂອງສິ່ງເສບຕິດເຫຼົ່ານີ້ ມັນມາຈາກປະເທດພະມ້າ ແລ້ວມັນກະທະລັກເຂົ້າສູ່ປະເທດໄທ. ໃນເມື່ອໄທກຳຈັດກຸ່ມຄົນເຫຼົ່ານັ້ນ, ສະກັດກັ້ນທຸກເສັ້ນທາງ, ສະກັດກັ້ນແມ້ແຕ່ກະທັ່ງທຸນຈີນ, ທຸນຈີນເທົາໄປຢູ່ທີ່ປະເທດພະມ້າຫັ້ນນະ. ແລ້ວໃນເມື່ອໄທຕັ້ງທຸກດ່ານ, ຕັ້ງທຸກຈຸດ, ມັນບໍ່ສາມາດຜ່ານເສັ້ນທາງໄທໄດ້, ມັນກະເລີຍລັກລອບເຂົ້າມາທາງປະເທດລາວ. ແລ້ວບັດນີ້ລາວເຮົາສະກັດກັ້ນໄດ້ເປັນລັອດໃຫຍ່ທີ່ສຸດ ເປັນຄັ້ງປະຫວັດສາດຢູ່ໃນປະເທດລາວຂອງພວກເຮົາທີ່ສະກັດກັ້ນໄດ້ເຕັມລົດດ້າມຄັນໜຶ່ງ. ນີ້ຫຼືບໍ່ອາດຈະກາຍເປັນສາເຫດທີ່ເຮັດໃຫ້ກຸ່ມກ້ອນດັ່ງກ່າວນີ້ຄັບແຄ້ນໃຈ ທີ່ລັດຖະບານລາວເຮົາເອົາຈິງເອົາຈັງ ສະກັດກັ້ນເອົາຢາເສບຕິດຂອງເຂົາເອົາໄວ້ໄດ້, ແລ້ວມັນຈຶ່ງກໍ່ໃຫ້ເກີດກຸ່ມຄົນເຫຼົ່ານີ້ຄັບແຄ້ນແໜນໃຈ ຈຶ່ງມາໂຈມຕີຄ້າຍທະຫານຢູ່ທີ່ເມືອງປາກທາ ບ້ານຜາມົນ ແຂວງບໍ່ແກ້ວໃນຄັ້ງນີ້. ທ່ານຜູ້ຊົມ, ການໂຈມຕີຄັ້ງນີ້ນີ້ ໂຈມຕີໄປທັງໝົດຄືສາມປ້ອມ, ໄດ້ຮັບບາດເຈັບທັງສອງຄົນ. ແລ້ວກໍຄືວ່າເຫັນຂ່າວໆມາ, ບໍ່ຮູ້ວ່າແທ້ຫຼືບໍ່, ເຫັນຝ່າຍທະຫານເຮົາຈັບໄດ້ກຸ່ມກອງກຳລັງດັ່ງກ່າວນີ້ສອງຄົນ ແລະ ກໍຍັງມີຄລິບສຽງອີກຕື່ມ ທ່ານຜູ້ຊົມ, ຈາກຜູ້ກອງບັນຊາການ, ຜູ້ບັນຊາການຢູ່ຄ້າຍທະຫານດັ່ງກ່າວ. ເພິ່ນອອກມາເວົ້າວ່າມີການໂຈມຕີແທ້. ປັດຈຸບັນນີ້ມີລົດຫຸ້ມເກາະທັງໝົດສາມຄັນ, ກຳລັງສົ່ງກອງໜູນໄປຫາ. ແລ້ວມື້ນີ້ສົດໆຮ້ອນໆ ເຫັນຍົນເຮລິຄອບເຕີກະບິນຜ່ານບ້ານເຮືອນປະຊາຊົນເຫຼົ່ານັ້ນ ໄປທີ່ຄ້າຍດັ່ງກ່າວນີ້ເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມເນາະ. ແລ້ວນີ້ຄລິບສຽງໜ້າຈະເປັນນາຍທະຫານຜູ້ໜຶ່ງທີ່ຄຸມກັນຢູ່ຄ້າຍນັ້ນ ກຳລັງຕໍ່ສູ້ກັບສັດຕູຢູ່. ດຽວຊິເປີດໃຫ້ທຸກຄົນຟັງເດີ. ນີ້ຂັ້ນເທິງເອົາກຳລັງມາ ໃນວັນນີ້ວັນທີ 3 ເດືອນ 5 2025 ເວລາ 5 ໂມງ 00 ມີຄຸມຄົນບໍ່ດີມາຕ້ອມ ມາຕີປ້ອມກູຢູ່ນັ້ນແຫຼະ ປ້ອມກູບັນຊານີ້ແຫຼະ ປ້ອມສັນຫຼວງ ປ້ອມໜຶ່ງ ປ້ອມສອງ ປ້ອມສາມ. ດຽວນີ້ສັດຕູມັນພົບແດນໄທກໍບໍ່ຮູ້ແຫຼະ ມັນຂ້າມຝັ່ງໄທກໍບໍ່ຮູ້ເນາະ. ຊຸມື້ແຕ່ວ່າອ້າຍນ້ອງບາດເຈັບສອງສະຫາຍຊື່ໆ ແຈ້ງໃຫ້ຮູ້ນຳກັນເດີ ແນວນັ້ນແຫຼະ. ແຕ່ກູກໍຍັງຢູ່ປ່າໜ້າສະໜາມນີ້ແຫຼະ ບັນຊາຢູ່ໜ້າສະໜາມນີ້ ອັນນີ້ນະ. ພາກສ່ວນກຸ່ມຄົນດີມັນກໍໂຕນນີ້ມາຊ່ວຍນູນ ກອງພັນສືບຂ່າວທີພິເສດມາຊ່ວຍນູນ ແລະ ລົດທຸກເກາະມາຊ່ວຍນູນສາມຄັນ ຢູ່ຈຸດເຮົາຢູ່ນັ້ນເດີ. ກໍເປັນໜ້າເປັນຫ່ວງແລ້ວດຽວນີ້ນະ. ອັນນີ້ຄືຄລິບສຽງຈາກອ້າຍນ້ອງທະຫານທີ່ປະຕິບັດໜ້າທີ່ຢູ່ວ່າມີອ້າຍນ້ອງບາດເຈັບ, ແຕ່ວ່າຜ່ານມາຄ່ຳຄືນດຽວ ເຫັນແຊວ່ອນຕາມໂລກໂຊຊຽວ, ຈະເປັນຄວາມຈິງຫຼືບໍ່ເປັນຄວາມຈິງບໍ່ຮູ້ ວ່າອ້າຍນ້ອງທະຫານທີ່ໄດ້ຮັບບາດເຈັບໄດ້ເສຍຊີວິດແລ້ວ ທ່ານຜູ້ຊົມ. ຖ້າເປັນເລື່ອງຈິງກໍຕ້ອງຂໍສະແດງຄວາມເສຍໃຈນຳຄອບຄົວອ້າຍນ້ອງທະຫານຄັ້ງນີ້ດ້ວຍ ທ່ານຜູ້ຊົມ. ນີ້ລະທ່ານຜູ້ຊົມ, ຂ້ອຍຈະເອົາໃຫ້ເບິ່ງວ່າຈຸດທີ່ເກີດເຫດ ຖ້າຕາມຂໍ້ມູນຂ່າວສານເມືອງປາກທ່າ ເຫັນບໍ່? ມັນຈະເປັນວົງມົນສີແດງໆນີ້ໄວ້ ເຫັນບໍ່? ເຮົາຂຽນວ່າເມືອງປາກທ່າເນາະ. ເມືອງປາກທ່ານີ້ຕັ້ງຢູ່ທາງຕອນໃຕ້ຂອງແຂວງບໍ່ແກ້ວ ທ່ານຜູ້ຊົມເນາະ. ຕັ້ງຢູ່ຕອນໃຕ້ຂອງແຂວງບໍ່ແກ້ວ ແລ້ວຈະກວມເອົາທັງສອງຟາກຝັ່ງຂອງແມ່ນ້ຳຂອງນີ້ເດ້ເນາະ. ແມ່ນ້ຳຂອງນີ້ກາຍປາກທ່າຂຶ້ນເມືອເນາະ, ກາຍປາກທ່າຂຶ້ນເມືອ ມັນກໍຈະເປັນຂອງສອງຟາກຝັ່ງຈະເປັນໄທລາວ, ແຕ່ວິດເຂົ້າສູ່ເຂດເມືອງປາກທ່ານະ ແມ່ນ້ຳຂອງກໍຈະດັກເຂົ້າມາສູ່ແດນດິນລາວ ແລະ ແຜ່ນດິນລາວກໍຈະກວມເອົາສອງຟາກຝັ່ງແມ່ນ້ຳຂອງ. ນີ້ແຫຼະຈຸດກຳເນີດທີ່ແມ່ນ້ຳຂອງແລ່ນເຂົ້າແຜ່ນດິນລາວ ແລ້ວຈຶ່ງໄຫຼລົງມາທາງແຂວງໄຊຍະບູລີນີ້ເຂົ້າມາເນາະ ທ່ານຜູ້ຊົມເນາະ. ນີ້ເມືອງປາກທ່ານີ້ ສະແດງວ່າຄ້າຍທະຫານທີ່ຖືກໂຈມຕີລະແມ່ນຢູ່ຝັ່ງນ້ຳຂອງຕິດທາງຝັ່ງປະເທດໄທ, ເພາະເບື້ອງນັ້ນກໍເປັນດິນແດນລາວຂອງພວກເຮົານັ້ນເອງ ທ່ານຜູ້ຊົມເນາະ. ນີ້ເມືອງກໍເປັນຕາຢູ່ໄດ໋ ມີນ້ຳຫ້ວຍໄຫຼຜ່ານເນາະ ປາກທ່າເນາະ ທ່ານຜູ້ຊົມເນາະ. ຢູ່ນີ້ ດຽວຂ້ອຍຈະໄປເບິ່ງວ່າມັນຈຸດທີ່ເກີດເຫດມັນຢູ່ໃສ ຖ້າຊອກເຫັນ ຫຼືວ່າຈະຊອກບໍ່ເຫັນ ທ່ານຜູ້ຊົມ ມັນຢູ່ໃສເນາະບັດນີ້ເນາະ. ນີ້ທ່ານຜູ້ຊົມ ແຕ່ວ່າຂ້ອຍບໍ່ສາມາດຊອກເຫັນອັນໝ່ອງທີ່ເຂົາໂຈມຕີກັນໄດ້, ແຕ່ວ່າຈະປາກົດເຫັນຄ້າຍທະຫານຂອງພວກເຮົາເປັນແບບນີ້. ຄ້າຍທະຫານຂອງພວກເຮົາຢູ່ໃກ້ໆກັບຊາຍແດນປະເທດໄທນີ້ ຫ່າງຈາກຊາຍແດນໄປອາດຈະ 2-3 ກິໂລ ເປັນເຫັນຂຸມຄອງ ເຫັນຄ້າຍທະຫານຂຸດເປັນຄອງ ເກາະກຳບັງໄວ້ແນວນີ້ ທ່ານຜູ້ຊົມເນາະ. ໂອ້ ສຸດຍອດຫຼາຍ ອ້າຍນ້ອງທະຫານຂອງພວກເຮົາເນາະ. ຂໍໃຫ້ທຸກຄົນປອດໄພ ກໍຫວັງວ່າມັນໜ້າຈະຈົບລົງເປັນທີ່ລຽບຮ້ອຍແລ້ວ. ຖ້າວ່າຫາກວ່າຕາມຄລິບສຽງບອກວ່າມີການໂຈມຕີກັນທັງສາມປ້ອມ ແລ້ວພວກເຮົາກໍຕໍ່ສູ້ ແລ້ວອ້າຍນ້ອງທະຫານເຮົາກໍໄດ້ຮັບບາດເຈັບ ແລ້ວສຳລັບບຸກຄົນທີ່ບໍ່ຊາບຝ່າຍກໍໄດ້ຫຼົບໜີເຂົ້າໄປທາງປະເທດໄທເປັນທີ່ລຽບຮ້ອຍແລ້ວ. ກໍຫວັງວ່າຈະບໍ່ກັບຄືນມາອີກ. ຄັນດີແທ້ ກອງກຳລັງຂອງທະຫານຝ່າຍເຮົາໜ້າຈະປະສານງານກັນກັບປະເທດໄທເປັນທີ່ລຽບຮ້ອຍແລ້ວແຫຼະ. ຈັບຕາມຫາກຸ່ມຄົນເຫຼົ່ານີ້ເນາະ, ກຳຈັດເຂົາໃຫ້ມັນສິ້ນຊາກໄປຈາກຜືນແຜ່ນດິນລາວຂອງພວກເຮົາ. ຂໍຍ້ອງຍໍອ້າຍນ້ອງທະຫານ, ຂໍຊົມເຊີຍຜູ້ທີ່ເສຍສະຫຼະເພື່ອຊາດເນາະ. ກໍຫວັງວ່າມັນຈະບໍ່ເກີດເຫດແບບນີ້ຂຶ້ນອີກເທື່ອໜຶ່ງ. ຄລິບນີ້ຂໍຝາກຝັງໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສົ່ງຂ່າວມາໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.